ໂດຍ ສະບາຍດີ ອັນນີ້ແມ່ນຄລິບເກົ່າເນາະ ແມ່ແກ້ວບໍ່ທັນໄດ້ຕັດຕໍ່ ວັນນີ້ມາຕັດຕໍ່ ມາເບິ່ງນຳກັນ ມາເບິ່ງນັກຮຽນທີ່ບໍ່ມີປະສົບການເນາະ. ທຳອິດເຮົາກະຊິແທກແອວ ແທກໃຫ້ມັນພໍດີເລີຍ ແອວ 25 ກະແທກ 25 ຫຼັງຈາກແທກແອວແລ້ວກະມາແທກສະໂພກເນາະ ແອວກັບສະໂພກນີ້ ມາຫານໃຫ້ສີ່ ຫ້າມຫານໂທລະສັບເດັດຂາດ ສອງອັນນີ້ເນາະ ຄັນແມ່ນຫານໂທລະສັບລະແມ່ນຜິດໝົດເນາະ ບໍ່ຖືກ ມີແຕ່ຫານກັບທົບເຊືອກວັດ ທົບເຊືອກວັດແມ່ນທົບສີ່ເທື່ອເນາະ ຫານລະແມ່ນຫານສີ່ ສະເພາະຄວາມຍາວແມ່ນປະໄປເລີຍ. ຫຼັງຈາກທີ່ວ່າເຮົາແທກແລ້ວ ແລ້ວເຮົາກໍມາທົບເຄິ່ງຂອງສິ້ນເນາະ ສິ້ນດູກດຽວ ປາຍຊ້າຍກໍໄດ້ ປາຍຂວາກໍໄດ້ເນາະ ຕັດແບບນີ້ ເຮົາຊິມາທົບເຄິ່ງ ທົບເຄິ່ງແລ້ວເຮົາກໍຊິເອົາແຕ່ເສັ້ນເທິງລົງມາເຄິ່ງນິ້ວເນາະ ເຮັດຫົວມັນເຄິ່ງນິ້ວ. ອັນນີ້ແອວລາວໄດ້ 25 ສະໂພກລາວໄດ້ 33 ເຄິ່ງ ມາຫານ ມັນກະຊິອອກ ສະໂພກກະຊິອອກຢູ່ 8 ນິ້ວກັບສາມສ່ວນແປດເນາະ ເຮົາກະເອົາເສັ້ນເຄິ່ງກາງທີ່ວ່າເຮົາພັບຫັ້ນເປັນຫຼັກເນາະ ເສັ້ນໂຕນີ້ນີ້ເປັນຫຼັກ ແລ້ວເຮົາກະຊິມາໝາຍແປດກັບສາມສ່ວນແປດ ໝາຍທາງເທິງ ແລ້ວເຮົາກະຊິມາໝາຍທາງລຸ່ມອີກເນາະ ເພື່ອຮັບປະກັນເວລາເຮົາຂີດນັ້ນ ໃຫ້ມັນຊື່ກັນເນາະ. ບັດນີ້ແອວລາວໄດ້ 25 25 ນີ້ມັນຊິໄດ້ຢູ່ປະມານ 6 ນິ້ວເຄິ່ງເນາະ ເຮົາກະຊິມາແບ່ງເຄິ່ງກາງຫັ້ນ ໃຫ້ມັນໄດ້ປະມານ 2 ນິ້ວສາມກະບຽດເນາະ ແລ້ວເຮົາກະຊິມາເອົາອອກໂຕແອວມາຫາສະໂພກຫັ້ນສາມກະບຽດ ມາເຮັດເກັດຫຼັງເນາະ. ຫຼັງຈາກໄດ້ເກັດຫຼັງ ເກັດຫຼັງນີ້ເອົາລົງ 4 ນິ້ວເຄິ່ງເນາະ ເກັດກົ້ນລະເອົາລົງ 6 ນິ້ວເຄິ່ງ ເພາະວ່າແອວລາວໄດ້ 25 ສະໂພກລາວໄດ້ 33 ເຄິ່ງ ກະຊິຢູ່ໃນປະມານນີ້ເນາະ. ຫຼັງຈາກນັ້ນທີ່ວ່າເຮົາແຕ້ມແລ້ວ ແລ້ວເຮົາມາກິ້ງເນາະ ເອົາເຈ້ຍກິ້ງມາກິ້ງ ເຮົາກະຊິໄດ້ຫົກດູກ. ຫຼັງຈາກກິ້ງແລ້ວລະ ເຮົາກໍໄປຫຍິບ ຫຍິບອອກມາລະເຮົາມາກວກຫົວເນາະ. ບາດນີ້ເວລາກວກຫົວຫັ້ນ ເຮົາຊິທົບເຄິ່ງດູກແຕ່ລະດູກໃຫ້ມັນທໍ່ກັນໝົດເນາະ ດູກສະໂພກ ດູກເກັດຫຼັງ ແລະ ດູກເກັດໜ້າ ພັບໃຫ້ມັນທໍ່ກັນ ໃຫ້ມັນທໍ່ກັນ ລະເຮົາກໍຊິລູບໃຫ້ມັນລະອຽດ ເຮົາຊິລູບໃຫ້ມັນລະອຽດ ລູບມັນລະອຽດ ເຮົາກໍຊິມາແທກ ໂຕນີ້ນີ້ຊິເອົາລົງມົ້ງສອງເຄິ່ງເນາະ ເອົາລົງສອງເຄິ່ງກໍໄດ້ໂຕນີ້ ແລ້ວໂຕນີ້ເອົາລົງເຄິ່ງນິ້ວເນາະ ແລ້ວໂຕນີ້ແມ່ນເອົາລົງນິ້ວໜຶ່ງເນາະ ເພື່ອວ່າບໍ່ໃຫ້ມັນຢ່ອນ ບໍ່ໃຫ້ມັນໂຄ້ງນະ ແລ້ວເຮົາກໍຊິຂີດຕາມນີ້ ຂີດຕາມນີ້ ໂຕນີ້ກໍຊິຂີດຕາມນີ້ເລີຍເນາະ. ໄດ້ລະ ອັນນີ້ບໍ່ຖ້າຕັດກໍໄດ້ ຮອດແຕ່ນີ້ ຂີດເຄິ່ງນິ້ວມານີ້ເລີຍ ແລ້ວກໍຕັດໂຕນັ້ນອອກ ໂອເຄ ຂີດມາເລີຍ ແລ້ວກໍຕັດອອກ ຕັດແຕ່ເທິງນີ້ອອກ ໂອເຄ ອັນນີ້ວິທີກວກຫົວເນາະ ວິທີກວກຫົວແບບງ່າຍໆ. ບັດແລ້ວເຮົາກໍຊິມາເຂົ້າຫົວສິ້ນເລີຍເນາະ ເຂົ້າຫົວສິ້ນແລ້ວກໍເປັນອັນແລ້ວ ແລ້ວລຽບຮ້ອຍເນາະ ແອວເທົ່າໃດ ແອວ 25 ເນາະ ສະໂພກ 33 ເຄິ່ງ ປິ່ນເດີລູກ ປິ່ນທາງຫຼັງມາເດ້ ໂຕນີ້ກໍຊິປະມານນີ້ເນາະ ເດ້ ອັນນີ້ແມ່ນສິ້ນຈີນເນາະ ໂອເຄ ຄວາມຮູ້ສຶກເປັນແນວໃດລູກ ມາຮຽນ ຮະ ຄຸ້ມຄ່າຢູ່ບໍ່ ງ່າຍບໍ່ ຍາກບໍ່ ງ່າຍ ຮະ ງ່າຍ ງ່າຍບໍ່ ດີໃຈບໍ່ນີ້ ດີໃຈ ຍ່າງເບິ່ງເດີນີ້ ຍ່າງສະບາຍບໍ່ ພໍດີເລີຍເນາະ ໂອເຄ ມີແຕ່ລູກເອົາໄປຕໍ່ຍອດເດີ ເພາະວ່າເພິ່ນຮຽນຈົບປາກປາສັກມາແລ້ວ ບໍ່ທັນກ້າໄດ້ຕັດໃຫ້ໃຜເທື່ອ ບັດນີ້ເພິ່ນນະ ໝັ້ນໃຈແລ້ວບໍ່ ໂດຍ ໝັ້ນໃຈແລ້ວບໍ່ ຕັດໃຫ້ລູກຄ້າ ໂອເຄ ບາຍລູກ ໂຊກດີ.